ນີ້ເປັນພາບບັນຍາກາດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 28 ປີ. ກາງເດືອນພະຈິກ ປີ ພ.ສ. 1920. ນີ້ເປັນຄູອາຈານທັງປະຖົມ ແລະ ມັດທະຍົມເຂົ້າຮ່ວມກັນໃນປີນີ້. ເປັນບັນຍາກາດທີ່ບົກບານມ່ວນຊື່ນດີ. ຄິດຮອດໂຮງຮຽນເດ້ ວ່າຊັ້ນ. ການຕໍ່ສູ້ ຢ່າລືມເຂົ້າມາຢ້ຽມຢາມອະດີດນັກຮຽນ. ຄູຄຳຖືກພວກຝຣັ່ງຈັບ ແລະ ຈັບໂຕໄປອັງກິດ ພາຍຫຼັງໄດ້ໄລຍະ ໃນປີນີ້ຈະເປັນປີຄົບຮອບ 28 ປີເນາະ ເຊິ່ງວັນທີ 7 ຕຸລາ ປີ 1994 ເຖິງ 7 ຕຸລາ ປີ 2022 ໄດ້ມີອາຍຸຄົບຮອບ 28 ປີເນາະ. ເຊິ່ງປີນີ້ໃນການຄົບຮອບ 28 ປີ ຈະມີການສະເຫຼີມສະຫຼອງຢູ່ໃນໂຮງຮຽນ ມສ ນ້ຳເກຍນ້ອຍ ຈັດຂຶ້ນໃນວັນທີ 5 ຕຸລາ ປີ 2022 ເນາະ. ນີ້ເປັນພາບບັນຍາກາດນ້ອງໆທີ່ມາເຂົ້າຮ່ວມພິທີ ມີທັງອະນຸຊົນ, ເຍົາວະຊົນ, ທັງນິສິດ, ຊາວໜຸ່ມ, ນັກຮຽນ ກໍເຂົ້າຮ່ວມຢ່າງພ້ອມພຽງເນາະ. ນີ້ເປັນພາບບັນຍາກາດ. 12 ຕຸລາ ປີ 1945 ເປັນຕົ້ນມາ ການສຶກສາ ເຂົ້າໄປໄລໄປແຊເດີ ນ້ອງໆເດີ. ນີ້ເປັນນ້ອງໆນັກຮຽນຊັ້ນ ມ.7 ແລະ ມ.6 ກໍໃຫ້ມີຊັ້ນບັນຍາກາດຢູ່ໃນການເຂົ້າຮ່ວມໃນພິທີມື້ນີ້ເນາະ. ເຂົ້າໄປໄລໄປແຊເດີພີ່ນ້ອງເດີ. ນີ້ເປັນນ້ອງນ້ອຍນັກຮຽນຈາກຫ້ອງ ມ.7 ໄດ້ຮັບການ ເຊິ່ງແຕ່ລະຄົນມີໃບໜ້າຍິ້ມແຍ້ມແຈ່ມໃສເນາະ. ມື້ນີ້ໄດ້ມີໂອກາດດີໄດ້ມາເຂົ້າຮ່ວມພິທີສະເຫຼີມສະຫຼອງວັນຄູແຫ່ງຊາດທີ່ ມສ ນ້ຳກຽວນ້ອຍ. ແມ່ນຈ້າ ເຂົ້າໄປແຊເດີ. ຍິ້ມແຍ້ມແຈ່ມໃສ ສະຫງ່າລາສີເນາະ. ມື້ນີ້ນີ້ເປັນນ້ອງນ້ອຍຈາກຫ້ອງ ມ.7 ໃຫ້ແກ່ການສຶກສາຂອງລາວໄດ້ຮັບການພັດທະນາໂຮງຮຽນ ສຳພາດຜູ້ສາວເດ້. ຂະຫຍາຍຕົວຢ່າງໄວວາ. ສຳພາດຜູ້ສາວຜູ້ໃດດີວະ? ສຳພາດນ້ອງນ້ອຍເຍົາວະຊົນດີກວ່າ. ລູກຫຼານ ມີຄວາມຮູ້ສຶກຈັ່ງໃດ ນ້ອງໆທີ່ໄດ້ເຂົ້າຮ່ວມພິທີການສະເຫຼີມສະຫຼອງວັນທີ 7 ຕຸລາ ຄົບຮອບ 28 ປີ ຮູ້ສຶກແນວໃດ? ອາຈານຄືໄປຖາມຢູ່ເທິງເຂົາ ຮູ້ສຶກແບບ ໄດ້ຄື ຮູ້ສຶກແນວໃດ? ໂອ້ ຍັງອາຍ. ຮູ້ສຶກດີໃຈບໍ່? ດີໃຈ. ດີໃຈ. ໄດ້ໃຫ້ຂອງຂວັນນາຍຄູແລ້ວບໍ່? ໄດ້ໃຫ້ແລ້ວ. ຕໍ່ໄປຈະເປັນນັກຮຽນທີ່ດີ ຕັ້ງໃຈຮຽນເນາະ. ໃຫ້ໄດ້ທີໜຶ່ງເດີ. ໂອ້ ນີ້ແມ່ນນັກຮຽນເກັ່ງ ໄດ້ອັນດັບທີໜຶ່ງໝົດທຸກຄົນເນາະ ແຕ່ລະເດືອນ. ອາຈານກໍເກັ່ງ. ນີ້ເປັນອາຈານຜູ້ເກາະເນາະ ຈະເປັນປ້ອງກັນ ເຮົາຈະມີປ້ອງກັນໂຮງຮຽນລົງ ເພື່ອຄວາມສະຫງົບ ແລະ ຄວາມປອດໄພຂອງບັນຍາກາດໃນພິທີການສະເຫຼີມສະຫຼອງມື້ນີ້ເນາະ. ນີ້ເປັນພາບບັນຍາກາດໃນງານ. ຮູ້ສຶກຈັ່ງໃດມື້ນີ້? ຮູ້ສຶກດີໃຈບໍ່? ດີໃຈ. ຮູ້ສຶກດີໃຈບໍ່? ໄດ້ໃຫ້ຂອງຂວັນນາຍຄູແລ້ວບໍ່? ໃຫ້ແລ້ວ. ໃຫ້ແລ້ວເນາະ. ໄດ້ອວຍພອນບໍ່? ອວຍພອນມາແນວໃດ? ໃຫ້ມີສຸຂະພາບແຂງແຮງເນາະ. ຕໍ່ໄປຈະຕັ້ງໃຈເປັນນັກຮຽນທີ່ດີ ຮຽນໃຫ້ເກັ່ງແມ່ນບໍ່ໝົດທຸກຄົນ? ອາຈານ ເຈົ້າຫົວລ້ານເກີນໄປເນາະ. ນີ້ເປັນພາບບັນຍາກາດທີ່ນ້ອງໆທີ່ກຳລັງເຂົ້າຮ່ວມ. ນີ້ປີນີ້ເປັນພິທີການສະເຫຼີມສະຫຼອງທີ່ວ່າເນັ້ນເອົາເນື້ອໃນເນາະ ຈະບໍ່ມີການ ເພາະວ່າປະຕິບັດຕາມນະໂຍບາຍ ແລະ ຂໍ້ກຳນົດຂອງທາງຂັ້ນເທິງບາງອອກ ເຊິ່ງເປັນການປະຢັດມັດທະຍັດທີ່ສຸດເນາະ ຈັດເອົາທາງດ້ານເນື້ອໃນຫຼາຍກວ່າ. ຕຸລາທຸກປີຈະມີ ເນັ້ນເອົາທາງດ້ານເນື້ອໃນ ແລ້ວກໍໃຫ້ມີຄວາມໝາຍຄວາມສຳຄັນຕໍ່ນາຍຄູ ແລ້ວກໍນັກຮຽນເນາະ. ອວຍພອນ ອາຈານໄລຟ໌ສົດຄືວ່າພວກນ້ອງບໍ່ເຫັນເດ້. ບໍ່ເຫັນນະ. ເຂົ້າໄປ ບໍ່ແມ່ນເຟສອາຈານ ເຟສໂຮງຮຽນ. ຈ້າ. ໂອ້ຍ ໃຊ້ພອນທ່ານປະທານແກ່ທຸກພະສົງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ຂໍຂອບໃຈ. ອອກໄປ ອອກໄປທາງນີ້ ອອກມາທາງນີ້ ມານີ້ ມານີ້. ງາມບໍ່ ງາມບໍ່? ສຽງຕົບມືໜ້າຂຶ້ນມາເບິ່ງ. ຕໍ່ໄປແມ່ນນ້ອງໆນັກຮຽນກຳລັງຟ້ອນເນາະ. ເອົາ ຕົບມື ຕົບມືເປັນຈັງຫວະໄວ້. ຕົບມືເດີທ່ານຜູ້ຊົມເດີ. ງາມມາ ຕົບມືຕອບຊື່ແດ່. ຕົບມືແດ່ເດີ ວ່າຊັ້ນເດີ. ບໍ່ເຄີຍຈາງຫາຍໄປ ເຖິງເວລາຜ່ານໄປເທົ່າໃດ ຄົນເຮົາມີນ້ຳໃຈ ຢູ່ໃສເຮົາແບ່ງປັນ ຈິດໃຈສະຫງົບງາມ ສົມຄຳສາລືທີ່ກ່າວຂານ ມາຮ່ວມສ້າງຕຳນານຊາດລາວເອົາໄວ້ ພູມໃຈທີ່ເກີດເປັນຄົນລາວ ດີໃຈທີ່ເກີດໃນຊາດເຮົາ ມາຮັກແພງກັນເອົາໄວ້ ຈະຢູ່ທີ່ໃດກໍຄົນລາວ ຈິດໃຈທີ່ໂອບເອື້ອອາລີ ຢູ່ໃສກໍມີແຕ່ໄມຕີ